ງແວງ ງອງແວງໝົດຕິ. ເອີ ໂອ້ຍ ຊິໄປຈັ່ງໃດບາດນີ້? ສາມັກຄີກໍຕົກຊັ້ນແຫຼະ. ໂອ້ ໄປຢາມມ່ອງພຸ້ນ ໄປຢູ່ກາງ ໄປຢາມມ່ອງບໍ່? ເອີ. ໂອ້ ໂອ້ ໄດ້ຢູ່. ເດີພີ່ນ້ອງເດີ ໃຫ້ເຫັນ ໃສ່ນັ້ນຢູ່ເບື້ອງໃດຫັ້ນນະ? ພຸ້ນນະ ຢູ່ໄມ້ຕົວນີ້ນະ. ໂອ້ ໂອ້ ເບິ່ງໃສ່ແຕ່ເຊົ້າ ຖືກບໍ່? ມ່ອງຜູກຢູ່ເບື້ອງໃດ? ເບື້ອງພຸ້ນບໍ່? ເອີ ຜູກຢູ່ ມາຮອດ. ໂອ້ ໂອ້ ລອງໄປເບິ່ງ ຂີ່ກະຕຸກແນວນີ້ ໂອ້ໂຫ ເບິ່ງ ເອີ ເບິ່ງເດີພີ່ນ້ອງເດີ ເປັນພາບບັນຍາກາດ ອັນພະນັກງານໂຮງງານກ້ວຍເຮົາ ເພິ່ນໄປໃສ່ມ່ອງ ໄປແບບງ່າຍໆເລີຍພີ່ນ້ອງ ເພິ່ນເອົາກະຕຸກຄາບໜ້າຄາບຫຼັງໄປເລີຍ ໄປໃສ່ມ່ອງ. ໂອ້ ກັບພາບບັນຍາກາດແນວນີ້ກໍບໍ່ຄ່ອຍເຫັນເດ້ພີ່ນ້ອງ ແບບງ່າຍໆວ່າຊະ ແຕ່ວ່າກໍສຽວຫຼາຍພີ່ນ້ອງ ຄິດໄປຄິດມາກໍເບິ່ງກໍຄືຊິມີແຂ້ນະ ຮະ ເອີ ເບິ່ງໄປເບິ່ງມາຄືຢູ່ໃນໜັງຫັ້ນນະ ໜັງຈໍລະເຂ້ເນາະພີ່ນ້ອງເນາະ. ອັນນີ້ເດີພີ່ນ້ອງເດີ ພາບບັນຍາກາດ ເພິ່ນກຳລັງຊິໄປຮອດຈຸດໝາຍ ຫາປາໃນຍາມແລງ. ມໍ່ໆ ຈະຮອດແລ້ວບໍ່? ໂອ້ ໄກເນາະ. ໂອ້ ຖືວ່າໄກສົມຄວນຊະ. ອັນນີ້ເປັນຫ້ວຍຂະໜາດນ້ອຍເດີພີ່ນ້ອງ ແລະເປັນຫຍັງມັນຈຶ່ງມີນ້ຳຫຼາຍແນວນີ້ນະ ກໍຍ້ອນວ່າເພິ່ນຢູ່ເບື້ອງລຸ່ມເພິ່ນໄດ້ຕັນນ້ຳມ້ຽນນະພີ່ນ້ອງ ເຮັດໃຫ້ນ້ຳຍື່ງຂຶ້ນ ເຮັດໃຫ້ນ້ຳຫຼາຍໆຂຶ້ນຫັ້ນນະເນາະພີ່ນ້ອງເນາະ. ຊ່ວງເວລາຝົນຕົກແລ້ວ ນ້ຳຢູ່ທາງໜ້າເຂື່ອນມັນກໍຄ່ອຍຫຼາຍຂຶ້ນ ຍື່ງຂຶ້ນ ພາສາລາວວ່າຍື່ງຂຶ້ນ ມາກຂຶ້ນຫັ້ນນະເນາະພີ່ນ້ອງເນາະ. ຊ່ວງເວລານີ້ ປະຊາຊົນເຮົາ ຫຼືວ່າພະນັກງານ ເພິ່ນມາເຮັດວຽກຢູ່ນີ້ ເພິ່ນກຳລັງຢາມມ່ອງ. ຫ້ວຍ ຈະໄດ້ໝານຢູ່ບໍ່? ຍັງໆ ວ່າຊະ. ນະ ເກັບພາບເລັກໆນ້ອຍໆເນາະພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍ. ຂໍຂອບໃຈເດີພີ່ນ້ອງເດີ ທີ່ໄດ້ຕິດຕາມຄລິບຂອງພູອ່ອນ ມະນີວົງ. ເກັບພາບບັນຍາກາດຕອນແລງ. ຂໍຂອບໃຈ.